ໃນວັນທີ 12 ທັນວາ 2025, ກົມແຜນການກະຊວງການເງິນ ຮ່ວມກັບອົງການໄຈກ້າປະຈຳ ສປປ ລາວ ໄດ້ຈັດກອງປະຊຸມຄະນະປັບປຸງການຄຸ້ມຄອງການລົງທຶນຂອງລັດຄັ້ງທີ 8 ໂດຍການເປັນປະທານຂອງທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງການເງິນ ແລະ ທ່ານນາງ ມິຍາໂກະ ໂຄບາຍາຊິ ຫົວໜ້າອົງການໄຈກ້າປະຈຳ ສປປ ລາວ, ມີຕາງໜ້າຈາກບັນດາກົມກ່ຽວຂ້ອງອ້ອມຂ້າງກະຊວງການເງິນ, ຈາກບັນດາກະຊວງ, ອົງການຈັດຕັ້ງສາກົນ ແລະ ພະແນກການເງິນ ນະຄອນຫຼວງວຽງຈັນ, ແຂວງຈຳປາສັກ, ແຂວງອຸດົມໄຊ ເຂົ້າຮ່ວມ. ໃນກອງປະຊຸມ, ທ່ານ ສີຈັນທາ ທຳມະວົງ ຮັກສາການຫົວໜ້າກົມແຜນການກະຊວງການເງິນ ໃຫ້ຮູ້ວ່າ ກອງປະຊຸມຄັ້ງນີ້ແມ່ນເພື່ອຮັບຮອງໂຄງການຈັດຕັ້ງໃໝ່ຂອງຄະນະຊີ້ນຳປັບປຸງການຄຸ້ມຄອງການລົງທຶນຂອງລັດ ພາຍຫຼັງທີ່ໄດ້ມີການປັບປຸງການຈັດຕັ້ງໃໝ່ຂອງກະຊວງການເງິນ ແລະ ກະຊວງທີ່ກ່ຽວຂ້ອງ ເພື່ອຮັບຮອງຜົນການຈັດຕັ້ງປະຕິບັດແຜນດຳເນີນງານໄລຍະທີ 2 ເພື່ອປຶກສາຫາລືກ່ຽວກັບຄາດໝາຍຜົນສຳເລັດຮອດເດືອນກຸມພາ 2026 ແລະ ເພື່ອຮັກສາກ່ຽວກັບທິດທາງແຜນການຈັດຕັ້ງປະຕິບັດໄລຍະທີ 3 ທີ່ຈະເລີ່ມແຕ່ເດືອນມີນາ 2026 ແລະ ສິ້ນສຸດໃນເດືອນທັນວາ 2030. ໃນກອງປະຊຸມຄັ້ງນີ້, ຄະນະຊີ້ນຳໄດ້ປະກອບສ່ວນ ແລະ ທົບທວນບັນດາເປົ້າໝາຍ ແລະ ກິດຈະກຳຂອງແຜນດຳເນີນງານການຄຸ້ມຄອງການລົງທຶນຂອງລັດ ເພື່ອກຳນົດການຈັດຕັ້ງປະຕິບັດໄລຍະທີ 3 2026 ຫາ 2030 ແລະ ພ້ອມກັນຄົ້ນຄວ້າຮ່າງຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຊີ້ນຳ ແລະ ຄະນະວິຊາການຮັບຜິດຊອບ ຄົ້ນຄວ້າປັບປຸງການຄຸ້ມຄອງການລົງທຶນຂອງລັດ ສະບັບປັບປຸງ ເພື່ອຈະນຳໄປສະເໜີລາຍງານຂໍການຮອງຮັບຈາກທ່ານລັດຖະມົນຕີກະຊວງການເງິນ. ພ້ອມກັນນັ້ນ, ຍັງໄດ້ປຶກສາຫາລື ແລະ ເປັນເອກະພາບຕໍ່ແຜນຈັດຕັ້ງປະຕິບັດໄລຍະທີ 3 ແລະ ການສືບຕໍ່ໃຫ້ການສະໜັບສະໜູນຂອງອົງການໄຈກ້າ, ການພິຈາລະນາໃນການຮ່ວມມື, ການສະໜັບສະໜູນຂອງທະນາຄານໂລກ ໃນຂົງເຂດການຄຸ້ມຄອງການເງິນ, ການລົງທຶນ ເພື່ອຮັບປະກັນໃຫ້ແຜນການດຳເນີນງານສາມາດສືບຕໍ່ຈັດຕັ້ງປະຕິບັດໃຫ້ສຳເລັດ, ພ້ອມກັບການຕິດຕາມ ແລະ ໃຫ້ຄຳປຶກສາຂອງທີມງານຊ່ຽວຊານໄຈກ້າ, ໂດຍສະເພາະໃນວຽກງານການສ້າງຄວາມເຂັ້ມແຂງ ແລະ ຄວາມອາດສາມາດ. ໂອກາດນີ້, ທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງການເງິນ ໄດ້ສະແດງຄວາມຂອບໃຈມາຍັງລັດຖະບານຍີ່ປຸ່ນ ແລະ ອົງການໄຈກ້າ ທີ່ໄດ້ໃຫ້ການສະໜັບສະໜູນຂົງເຂດວຽກງານການລົງທຶນຂອງລັດ ຕະຫຼອດຫຼາຍປີທີ່ຜ່ານມາ ແລະ ຫວັງຢ່າງຍິ່ງວ່າ ທີມງານທີ່ປຶກສາຈະສືບຕໍ່ຕິດຕາມໃຫ້ຄຳປຶກສາ ເພື່ອຮັບປະກັນໃຫ້ເປົ້າໝາຍແຜນດຳເນີນງານສາມາດບັນລຸຜົນໄດ້. ທ່ານຮອງລັດຖະມົນຕີກະຊວງການເງິນກ່າວຕື່ມອີກວ່າ, ປັດຈຸບັນພວມຢູ່ໃນໄລຍະການສ້າງແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 2026 ຫາ 2030. ສະນັ້ນ, ການຈັດຕັ້ງປະຕິບັດໄລຍະທີ 3 ຕ້ອງເພີ່ມທະວີການປັບປຸງການຄຸ້ມຄອງການລົງທຶນຂອງລັດ ເພື່ອຮັບປະກັນໃຫ້ການລົງທຶນຂອງລັດມີປະສິດທິພາບ ແລະ ປະສິດທິຜົນສູງຂຶ້ນ. ກະຊວງການເງິນຈະສືບຕໍ່ສົມທົບພາກສ່ວນທີ່ກ່ຽວຂ້ອງ, ສືບຕໍ່ປັບປຸງກົດໝາຍວ່າດ້ວຍການລົງທຶນຂອງລັດໃຫ້ສອດຄ່ອງກັບສະພາບການພັດທະນາ ແລະ ເງື່ອນໄຂຕົວຈິງໃນໄລຍະໃໝ່.